ບາຍດີພີ່ນ້ອງ. ແກ່ພໍ່ແມ່ຄູບາອາຈານທຸກອົງ. ສາທຸ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອັບປະມະໂຕ ອຸໂພ ອະທິ ອະທິຄັນນະຫິ ສາທຸ ວັນດິໂຕ ເຍ ສຳປະຣາຍະໂກ ບັນດິໂຕຕິ ທັນໂຕ ເສໂທ ມະນຸດເສສຸຕິ. ສາທຸ. ຂໍນອບນ້ອມແດ່ອົງຍອດແກ້ວສັບພັນຍູ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ. ຂໍຖວາຍຄວາມເຄົາລົບອາຈານມະຫາຂັນແກ້ວ ກົມໂພທອນ ເຈົ້າທີ່ການວັດລາວເທບນິມິດ ພ້ອມດ້ວຍພະເຖລານຸເຖລະທຸກອາດອົງ ດ້ວຍຄວາມເຄົາລົບເປັນຢ່າງຍິ່ງ. ຂໍຈະເລີນພອນມາຍັງຄະນະສັດທາ ພໍ່ອອກແມ່ອອກວັດລາວເທບນິມິດ ພ້ອມດ້ວຍແມ່ອອກພໍ່ອອກທີ່ເດີນທາງມາຈາກທາງໃກ້ ແລະ ໄກ ທີ່ມາຮ່ວມໃນງານສູດສົມໂພດ ແລະ ກໍງານເຖລາພິເສກຍົກຍອດຊ່ອຟ້າ. ສະຫຼຸບລວມກໍຄືມາເພື່ອບຸນເນາະ, ກໍນັ່ງໃຫ້ສະບາຍ. ມື້ນີ້ຖືວ່າເປັນມາສົມໂພດ ສົມໂພດຕົວເອງກ່ອນເນາະ ແມ່ອອກ. ມານັ່ງສົມໂພດຕົວເອງໄດ້ນີ້. ໄຕ້ທຽນກໍມີເຈົ້າພາບເທົ່ານັ້ນ ເທົ່ານີ້ກໍດີໃຈນຳແມ່ນບໍ່? ເລີ່ມສົມໂພດແລ້ວໄດ໋ນີ້. ອັນນັ່ງສູດອິຕິປິໂສແມ່ນບໍ່? ກໍສົມໂພດຕົວເອງແລ້ວໄດ໋ນີ້ ແມ່ນບໍ່? ຄວາມຄິດອັນໃດບໍ່ດີ ມັນກໍໜີໄປທັນທີເດ້ ເວລາທີ່ສົມໂພດໄດ້ແມ່ນບໍ່? ກໍສະແດງວ່າແມ່ອອກແຖວນີ້ມີເປັນຜູ້ມີບຸນເດ້ນີ້ນະ. ຈະໄດ້ມີຈັກຄັ້ງທີ່ໄດ້ມີໂອກາດມານັ່ງສົມໂພດຕົວເອງແບບນີ້ກ່ອນ? ພະພຸດທະຮູບມັນດີຢູ່ແລ້ວ ແມ່ນບໍ່? ສົມໂພດພຸ້ນກໍດີແມ່ອອກ, ບໍ່ສົມໂພດພຸ້ນກໍສົມບູນຢູ່ແລ້ວ. ເຮົານີ້ລະຈະເປັນຜູ້ຫຍັງທີ່ບໍ່ທັນສົມບູນແມ່ນບໍ່? ເຮົາມາສົມໂພດຕົວເອງ, ໃຫ້ໂອກາດຕົວເອງ, ໂດຍມີວັດລາວເທບນິມິດໄດ້ໃຫ້ໂອກາດແກ່ພວກເຮົາມາ ອາໄສບາລະມີເພິ່ນເດ້ນີ້, ບາລະມີຄູບາອາຈານ, ບາລະມີພໍ່ອອກປະທານ, ບາລະມີພໍ່ແມ່ອອກຄຳວັດລາວເທບນິມິດມື້ນີ້ ຕ້ອນຮັບສັດທາ ໂອ້ ດີໃຈແມ່ອອກ ແມ່ນບໍ່? ສະນັ້ນເມື່ອສົມໂພດນີ້ຂຶ້ນມາ ເຂົາເອົາທຳເຂົ້າສູ່ໃຈໄດ້ທີນີ້ ແມ່ອອກຜູ້ເພິ່ນເປັນເຈົ້າພາບເຈົ້າສັດທາກໍຈະໄດ້ທຳມະໄປ, ແມ່ອອກຜູ້ມາຈາກທາງໃກ້ ແລະ ໄກກໍຈະໄດ້ຂອງດີໄປ ແມ່ນບໍ່? ສິ່ງທີ່ບໍ່ດີກໍເຮັດໃຫ້ດີຂຶ້ນ, ສິ່ງທີ່ບໍ່ງາມກໍເຮັດໃຫ້ເກີດມີງາມຂຶ້ນ. ງາມທາງດ້ານຈິດໃຈນີ້ມາສົມໂພດຕົວເອງ, ມາສົມໂພດພະພຸດທະຮູບ, ເອີ້ນວ່າມາເອົາບຸນເຂົ້າສູ່ຕົນ. ຖ້າເຮົາມີບຸນຢູ່ແລ້ວ, ແນວດີຊິຕຸ້ມໃສ່ ເພິ່ນວ່າ. ບຸນບໍ່ໃຫ້, ແນວຮ້າຍຊິຕຸ້ມໂຮມ, ພາສາບູຮານເຮົາວ່າແນວນັ້ນ. ພາສາພຸດທະເຈົ້າວ່າແນວໃດ? ພາສາພຸດທະເຈົ້າວ່າ ໃຫ້ສະສົມບຸນເດີ ຈະມີຄວາມສຸກ ແມ່ນບໍ່? ສະນັ້ນການໃດກໍດີ ພຸດທະເຈົ້າເອີ້ນວ່າ ສາມສິ່ງທີ່ຍາກທີ່ສຸດ ແຕ່ເມື່ອມີໂອກາດຂຶ້ນໃນໂລກແລ້ວຈະເປັນຄວາມໂຊກດີ ຮູ້ວ່າ ໜຶ່ງ ການຈະໄດ້ເກີດມາເປັນມະນຸດເປັນຂອງຍາກ. ແຕ່ທີ່ນີ້ພວກເຮົານັ່ງຢູ່ໄດ້ມີໂອກາດສົມໂພດພະນີ້ ເປັນຄວາມໂຊກດີໄດ໋ນີ້. ເຖິງແມ່ນວ່າຈະນັ່ງເຈັບຂາເດ້ ໂອ້ ປານໃດເພິ່ນຊິເທດຈັ່ງແລ້ວ ເຈັບຂາ ແມ່ນບໍ່? ໂອ້ ຖ້າເຈັບກໍປ່ຽນແມ່ອອກ ຂັດຕະໝາດກໍໄດ້ ພັບພຽບກໍໄດ້ ແມ່ນບໍ່? ແຕ່ຈະມີຈັກຄົນຈະໄດ້ມີໂອກາດມານັ່ງເຈັບຂານີ້ ແມ່ນບໍ່? ຍາແມ່ມາແຕ່ວິຈິຕາແຂນສັ້ນກໍດຽວກໍໄດ້ມີໂອກາດເດ້ ບໍ່ໄດ້ມີໂອກາດແບບນີ້ສະເໝີໄດ໋ເນາະ. ຫຼືວ່າຍາແມ່ທີ່ມາຈາກໃສ ໄວຊາເລຍ ຄາລິຟໍເນຍບໍ? ໂອ້ຍ ຂີ່ຍົນມາແຕ່ໄກມານັ່ງເຈັບຂານີ້ກໍບໍ່ແມ່ນທຳມະດາເດ້ນີ້ນະ ນີ້ ແມ່ນບໍ່? ເຈັບຂາເພື່ອຈະບໍ່ເຈັບແມ່ອອກ. ປວດໃຈເພື່ອຈະບໍ່ຕ້ອງປວດອີກນະ ແມ່ນບໍ່? ໂອກາດທີ່ດີເລີຍ ຖ້າເຮົາໄດ້ມີໂອກາດແບບນັ້ນ. ເມື່ອໃດໄດ້ເປັນມະນຸດ ທ່ານຈົ່ງຊື່ວ່າເປັນຄວາມໂຊກດີ ເພາະເປັນເລື່ອງຍາກທີ່ຈະໄດ້ເກີດມາເປັນມະນຸດ. ເພາະໂດຍທີ່ແທ້ມະນຸດເປັນສ່ວນຫຼາຍ ເມື່ອຕາຍຈາກເທວະໂລກແລ້ວກໍກັບໄປສູ່ອະບາຍ. ມະນຸດສ່ວນຫຼາຍເມື່ອຕາຍຈາກຄວາມເປັນມະນຸດແລ້ວ ຈະໄດ້ກັບຄືນມາເປັນມະນຸດກໍເປັນສ່ວນໜ້ອຍ. ທີ່ແທ້ແລ້ວກັບໄປສູ່ອະບາຍ, ນະລົກ, ອະສຸລະກາຍ ແລະ ສັດເດຍລະສານເປັນຕົ້ນ. ແຕ່ມາມື້ນີ້ພວກເຮົາທັງຫຼາຍໄດ້ອັດຕະພາບເປັນມະນຸດ ໄດ້ເປັນຄວາມໂຊກດີແລ້ວນີ້ ຕາກໍດີ, ຫູກໍດີ, ແຂນກໍດີ, ຂາກໍດີ, ເຖິງຈະເຈັບໂອຍໆແດ່ກໍຢ່າມັນເດີເນາະ, ອັນນີ້ເປັນຄວາມໂຊກດີ. ສະນັ້ນມະນຸດທີ່ໂຊກຮ້າຍທີ່ສຸດ ເພິ່ນວ່າເປັນມະນຸດທີ່ໂຊກຮ້າຍທີ່ສຸດ ຄືມະນຸດທີ່ບໍ່ຮູ້ວ່າຕົນເອງໂຊກດີເນາະ. ສະນັ້ນຢ່າຈົ່ມຫຼາຍເດີແມ່ອອກ ພໍ່ກໍເດ ໂອ້ຍ ເຈັບຫຼາຍ ປວດຫຼາຍຊີ້ນະ. ມັນມີໂອກາດໄດ້ເຈັບໄດ້ເປັນໂຊກດີເນາະ. ສອງ ພະເຈົ້າຈະອຸບັດຂຶ້ນໃນໂລກກໍເປັນເລື່ອງຍາກ. ບາງຄັ້ງພຸດທະເຈົ້າບໍ່ໄດ້ອຸບັດຂຶ້ນໃນໂລກເນຍ ມັນຈະເຮັດໃຫ້ໂລກມີຄວາມເດືອດຮ້ອນ, ແຕ່ເມື່ອໃດກໍມີຄຳພະຕະຖາຄົດ ຫຼື ຄຳພຸດທະເຈົ້າຢູ່ແລ້ວ ໂລກຈະຜາສຸກຮົ່ມເຢັນໄດ້. ທີ່ພວກເຮົາມານັ່ງຢູ່ໃນສາລາແຫ່ງນີ້ ກໍຍ້ອນອາໄສຄຸນພຸດທະເຈົ້າ. ຖ້າບໍ່ມີຄຳສອນພຸດທະເຈົ້າເລີຍ ພວກເຮົາກໍບໍ່ໄດ້ມີໂອກາດທີ່ຈະມານັ່ງຈຳສິນ ມານັ່ງສົມໂພດພະ ຫຼື ສົມໂພດຕົວເອງກໍແລ້ວແຕ່ນີ້ ກໍຕ້ອງອາໄສຄຸນຂອງພຸດທະເຈົ້າ. ດັ່ງທີ່ຄູບາອາຈານເພິ່ນສູດສົມໂພດໄປ ແມ່ອອກແມ່ນບໍ່? ໄລ່ຄຸນພຸດທະເຈົ້າຫຼືບໍ່? ແມ່ອອກສູດໄປ ອິຕິປິໂສ ພະຄະວາ ແມ່ນບໍ່? ນີ້ຄຸນພຸດທະເຈົ້າແດ່. ຄຸນພຸດທະເຈົ້າມີທັງໝົດເທົ່າໃດເກາະ ທີ່ພໍ່ແມ່ອອກສູດໄປ? ຜູ້ໃດຈື່ໄດ້ແດ່? ຄຸນພຸດທະເຈົ້າມີເທົ່າໃດ? ຢ່າບອກໄດ້ວ່າບໍ່ຈື່. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ພັນລະນາເຖິງຄຸນພຸດທະເຈົ້າ. ນອກຈາກນັ້ນ ເວລາທີ່ຍາທ່ານໃຫຍ່ທັງສີ່ເພິ່ນສູດ ນິສັງສາຍັງ ໂສໂຂໂນ ພະຄະວາ ທານະປາລະມີ ທານະອຸປະປາລະມີ ທານະປະລະມັດຖະປາລະມີ. ນີ້ເພິ່ນສູດເລື່ອງຫຍັງ? ເພິ່ນສູດເລື່ອງປາລະມີ 30 ທັດ ທີ່ເພິ່ນສູດໄປເມື່ອກີ້ນະ. ຜູ້ໃດຈື່ໄດ້ແດ່ ປາລະມີ 30 ທັດ? ພໍ່ແມ່ມີຂໍ້ໃດແດ່? ໜຶ່ງ ທານ ເອົາ ສອງ ແມ່ອອກເທັກຊັດ ຊ່ອຍກັນໄດ້ພວກເຮົາ. ສອງ ສີນ ແມ່ນບໍ່? ສາມ ເນກຂຳມະ. ສີ່ ຊ່ອຍກັນ ປັນຍາ. ຫ້າ ຂັນຕິ ຫຼື ວິລິຍະນັ້ນ ຫ້າ ຂັນຕິ ຫົກ ວິລິຍະ ເຈັດ ສັດຈະ ແປດ ອະທິຖານ ເກົ້າ ເມດຕາ 10 ອຸເບກຂາ. ທີ່ເພິ່ນສູດໄປເມື່ອກີ້ນີ້ 10 ຂໍ້ ແຕ່ລະຂໍ້ມີສາມຂັ້ນ ເອີ້ນວ່າປາລະມີ 30. ຖ້າຜູ້ໃດເຮັດຕາມນີ້ໄດ້ ບຸກຄົນນັ້ນກ້າວໄປສູ່ເສັ້ນທາງຂອງສຳມາສຳພຸດທະ. ຜູ້ໃດເຮັດໄດ້ຈະກ້າວໄປສູ່ຄວາມເປັນພຸດທະໃນອະນາຄົດໄດ້. ສະນັ້ນ ທານ ເວົ້າເລື່ອງການທານ ແປວ່າການໃຫ້ ການສະຫຼະອອກ ມີໜຶ່ງຂັ້ນ ທານະປາລະມີ ແປວ່າການໃຫ້ວັດຖຸສິ່ງຂອງ ເຊັ່ນ ພໍ່ແມ່ອອກໄດ້ໃຫ້ວັດຖຸທານທັງຫຼາຍທັງສິ້ນທີ່ຢູ່ຕໍ່ໜ້າ ແລະ ດ້ານຂ້າງ ຫຼື ດ້ານຫຼັງກໍຕາມ ນີ້ເອີ້ນວ່າທານະປາລະມີ ເປັນຂັ້ນທີໜຶ່ງ ຂັ້ນພື້ນຖານ. ສອງ ທານະອຸປະປາລະມີ ທານທີ່ສູງຂຶ້ນໄປນັ້ນຄື ສະຫຼະອະໄວຍະວະສ່ວນໃດສ່ວນໜຶ່ງກໍໃຫ້ທານໄດ້. ທານະປະລະມັດຖະປາລະມີ ທານທີ່ສະຫຼະແມ້ກະທັ່ງຊີວິດໄດ້. ເນຍ ຖ້າຜູ້ໃດຟັງເລື່ອງນີ້ແລ້ວເຂົ້າໃຈແລ້ວ ຢາກໃຫ້ທານ ກໍມີໂອກາດເລືອກຈຳແນກແຈກທານໄດ້. ເຮັດແນວໃດຈະເປັນບຸນ ເຮັດແນວໃດເປັນກຸສົນເກີດຂຶ້ນ. ນີ້ເຮົາໂຊກດີໄດ໋ນີ້ ທີ່ໄດ້ເກີດມາແລ້ວພົບພະສາສະໜາ ຮູ້ຈັກສິນ ຮູ້ຈັກທານ ຮູ້ຈັກພາວະນາ. ເມື່ອພາວະນາແລ້ວເຮັດແນວໃດແດ່? ເຮັດເພື່ອເຮັດຕົວເອງພົ້ນທຸກ. ນີ້ຄືຄວາມໂຊກດີຂອງຄວາມເປັນມະນຸດ ແລະ ມີພະສາສະໜາ. ສາມ ເພິ່ນວ່າ ການທີ່ພະສາສະໜາຈະແຜ່ໄພສານໄປທົ່ວໂລກນີ້ກໍເປັນຂອງຍາກ. ປັດຈຸບັນນີ້ຄຳສອນພຸດທະເຈົ້າແຜ່ໄພສານໄປທົ່ວໂລກແມ່ນບໍ່? ແມ່ອອກພໍ່ອອກກໍດີ ທີ່ນັ່ງໃນທີ່ນີ້ ຫຼື ຢູ່ບ້ານຢູ່ເຮືອນ ເປີດຂຶ້ນມາໂທລະສັບກໍຟັງໄດ້ເຫັນໄດ້ ເປັນຄວາມໂຊກດີໄດ໋ນີ້. ຫຼືວ່າຢ່າງພໍ່ປະດານນີ້ກໍເຊັ່ນດຽວກັນເດ້ ແຕ່ກ່ອນນີ້ບໍ່ມີໂທລະສັບດອກແມ່ນບໍ່? ແນ່ ຫຼືວ່າຍາແມ່ທັງຫຼາຍນີ້ກໍບໍ່ມີໂທລະສັບ ບໍ່ໄດ້ມີໂອກາດທີ່ຈະໄດ້ເຫັນໜ້າກັນ ນັ້ນເປັນຄວາມໂຊກດີເດ້ແມ່ອອກ ແມ່ນບໍ່? ດີ ນັ່ງຢູ່ນີ້ຢາກຟັງເທດເມືອງລາວ ເປີດຂຶ້ນມາແມ່ນບໍ່? ຢາກຟັງເທດປະເທດອົດສະຕາລີ ເປີດຂຶ້ນມາໄດ້ຟັງ. ຢາກວ່າຟັງເທດທາງຝຣັ່ງເສດກໍຟັງໄດ້ທົ່ວໂລກເລີຍ. ແມ່ອອກໂຊກດີ ພໍ່ອອກກໍ ພາສາລາວເອີ້ນວ່າໝານເຮງແຫຼະ ແມ່ນບໍ່? ໝານແລະເກີດມາຊາດນີ້ຊີ້ນະ ແມ່ນບໍ່? ສະນັ້ນຖືເອົາສາມປະໂຫຍດນີ້ໃຫ້ໄດ້. ຕໍ່ມາທີ່ນີ້ ຄວາມປະເສີດຂອງມະນຸດ. ພຸດທະເຈົ້າເພິ່ນເທດເລື່ອງຄວາມປະເສີດໄວ້ຫົກປະການ. ລອງເບິ່ງເດີ ແມ່ອອກເທດສັ້ນ ຫຼືແມ່ອອກຕ່າງລະ ຊິມີຈັກຂໍ້ເລີຍເນາະ. ສັງເກດກັນເບິ່ງກ່ອນ ຜູ້ໃດເຫງົານອນກໍເບິ່ງໆກັນເດີ. ໜຶ່ງ ເພິ່ນວ່າ ອະນຸດຕະລາຫົກເນາະ ຄວາມປະເສີດຫົກປະການ. ມານັ່ງຢູ່ນີ້ເຮົາຈະໄດ້ຄວາມປະເສີດຢູ່ນີ້ເນາະ. ເພິ່ນວ່າ ໜຶ່ງ ທັດສະນານຸດຕະລິຍະ ຄວາມປະເສີດແປວ່າການໄດ້ເຫັນ. ການໄດ້ເຫັນນີ້ບາງຄົນເຫັນວ່າການໄດ້ເຫັນຊ້າງແກ້ວ ມ້າແກ້ວ ເຫັນລົດ ເຫັນລາ ເຫັນບ່ອນນັ້ນຈົບໆ ສວຍໆ ງາມໆ. ອັນນີ້ພະຕະຖາຄົດເຈົ້າວ່າ ສິ່ງທີ່ເຫັນນີ້ກໍມີຢູ່ ແຕ່ບໍ່ແມ່ນເປັນທາງພົ້ນທຸກ, ບໍ່ແມ່ນເປັນເຫດແຫ່ງຄວາມເບື່ອໜ່າຍ, ບໍ່ແມ່ນເຫດແຫ່ງຄາຍຄວາມກຳໜັດ, ບໍ່ແມ່ນເຫດແຫ່ງການຫຼຸດພົ້ນ, ເພາະການເຫັນເຫຼົ່ານີ້ຍັງມີອຸປະທິ ຫຼື ອຸປາທານເຫຼືອຢູ່. ແຕ່ເມື່ອໃດບຸກຄົນນັ້ນ ທັດສະນານຸດຕະລິຍະ ເຫັນພະສຳມາສຳພຸດທະ ຫຼື ພຸດທະເຈົ້າ ຫຼື ສາວົກຂອງພະຕະຖາຄົດເຈົ້າແລ້ວ ຈະເປັນການເຫັນທີ່ປະເສີດ, ເພາະການເຫັນນັ້ນເຮັດໃຫ້ເບື່ອໜ່າຍ, ຄາຍຄວາມກຳໜັດ, ພົ້ນຈາກຄວາມທຸກ ແລະ ຄວາມໂສກໄດ້. ນີ້ແຫຼະເອີ້ນວ່າທັດສະນານຸດຕະລິຍະ. ມື້ນີ້ມາພວກເຮົາເຫັນ ອາດຈະບໍ່ໄດ້ເຫັນພຸດທະເຈົ້າເປັນເນື້ອເປັນຕົນເດ້ພໍ່ແມ່ອອກ, ແຕ່ເຫັນຄຳສອນພຸດທະເຈົ້າເຫຼືອຢູ່. ຜູ້ໃດເຫັນທຳ ຜູ້ນັ້ນຊື່ວ່າເຫັນພະຕະຖາຄົດເຈົ້າ. ຜູ້ໃດເຫັນພະຕະຖາຄົດເຈົ້າ ຊື່ວ່າບຸກຄົນນັ້ນເຫັນທຳ. ມື້ນີ້ເຮົາມາຕາມຮ່ອງຕາມຮອຍພຸດທະແລ້ວ ເຮົາກໍຈະໄດ້ເຫັນສຳມາສຳພຸດທະເປັນຮູບແບບຄຳສອນ, ເປັນຄວາມໂຊກດີເດ້ແມ່ອອກ ພໍ່ອອກ. ໂອກາດຈະໄດ້ເຫັນພະອາຈານມະຫາແກ້ວຂຶ້ນມາປະກາດ ໂອກາດຍາກເດ້ແມ່ນບໍ່? ໂອກາດຈະໄດ້ເຫັນສາວົກພຸດທະເຈົ້າມາ 20 ກວ່າອົງນີ້ກໍເປັນໂອກາດທີ່ຍາກ. ໂອກາດຈະໄດ້ມີຄູບາອາຈານປະໂຫຍກ 8 ປະໂຫຍກ 7 ປະໂຫຍກ 6 ປະໂຫຍກ 5 ຫຼື ຄູບາອາຈານຈາກວັດຕ່າງໆ ຈາກພາຍໃນ ແລະ ຕ່າງລັດມາຮ່ວມກັນ ອັນນີ້ລວມກັນ ຫຼື ໂຮມກັນເນີ້ຍ ກໍເປັນເລື່ອງຍາກ. ແຕ່ວ່າມາເຫັນແລ້ວກໍເປັນທັດສະນານຸດຕະລິຍະ ເປັນເນື້ອນາບຸນໃຫ້ແກ່ພວກເຮົາ. ເພິ່ນເທດ ເພິ່ນສອນ ເພິ່ນບອກກ່າວ ຊີ້ທາງແນວທາງໃຫ້ ເອີ້ນວ່າທາງນີ້ເປັນເຫດແຫ່ງຄວາມກຳຈັດເບື່ອໜ່າຍ ຄາຍຄວາມກຳໜັດໃນວັດຕະສົງສານ, ເປັນເຫດແຫ່ງການພົ້ນທຸກໄພ ຄືຄວາມໂສກະປະລິເທວະເປັນຕົ້ນ. ນີ້ເອີ້ນວ່າທັດສະນານຸດຕະລິຍະປະການທີໜຶ່ງ. ສອງ ເພິ່ນວ່າ ສະວະນານຸດຕະລິຍະ ການໄດ້ຟັງເລື່ອງ ການໄດ້ຟັງເປັນເລື່ອງປະເສີດ ຫຼື ສິ່ງທີ່ປະເສີດເກີດຈາກການຟັງ. ການຟັງນີ້ພະຕະຖາຄົດເຈົ້າມີຢູ່ ມັນກໍມີເຊັ່ນການຟັງເພງກໍດີ ຟັງໝໍຮ້ອງໝໍລຳກໍດີ ສິ່ງເຫຼົ່ານີ້ມີຢູ່ ແຕ່ວ່າການຟັງສິ່ງເຫຼົ່ານີ້ບໍ່ແມ່ນເປັນເຫດແຫ່ງການເບື່ອໜ່າຍຄາຍຄວາມກຳໜັດ ບໍ່ແມ່ນເຫດແຫ່ງການພົ້ນທຸກ ບໍ່ແມ່ນເຫດແຫ່ງການພົ້ນຄວາມຮ້ອງໄຫ້ລຳໄພລຳພັນຕ່າງໆ. ແຕ່ເມື່ອໃດການໄດ້ຟັງຊຶ່ງຄຳຂອງພະຕະຖາຄົດເຈົ້າເປັນເຫດແຫ່ງການເບື່ອໜ່າຍຄາຍຄວາມກຳໜັດ ໝົດທຸກໂສກໂລກໄພໄດ້ ຕ້ອງອາໄສສະວະນານຸດຕະລິຍະ ການຟັງທີ່ປະເສີດ. ມື້ນີ້ມາຟັງທຳມະ ເອົາໄດ້ຂໍ້ໃດຂໍ້ໜຶ່ງ ຫຼື ໄດ້ຫຼາຍໆຂໍ້ຈາກພໍ່ແມ່ຄູບາອາຈານ ທີ່ນຳມາຖ່າຍທອດບອກກ່າວທຳມະຂອງພຸດທະເຈົ້າ ໃຫ້ພວກເຮົາໄດ້ມີໂອກາດໄດ້ຟັງ. ກໍເຊື່ອໝັ້ນວ່າພໍ່ອອກແມ່ອອກໂດຍສ່ວນຫຼາຍແລ້ວກໍເຄີຍຟັງມາແລ້ວ ເຄີຍໄດ້ຍິນມາແລ້ວ, ແຕ່ມື້ນີ້ເປັນການມາທົບທວນບອກກ່າວ ສິ່ງທີ່ເຄີຍໄດ້ຍິນໄດ້ຟັງມາແລ້ວ ເຮັດໃຫ້ລືມຄືນໄດ້ຍິນໄດ້ຟັງ ຈົດຈຳຈື່ເອົາໄວ້ດີຂຶ້ນ. ສະນັ້ນ ເມື່ອໃດບຸກຄົນຜູ້ໄດ້ຍິນຄຳສອນພຸດທະເຈົ້າ ແລະ ຈື່ຄຳສອນພຸດທະເຈົ້າ ກໍຈະໄດ້ອານິສົງ ຄືເມື່ອຈາກໂລກນີ້